ບຕົວແກ້ງສະແກມເມີ 174 ຄົນ ເປັນຄົນສັນຊາດຈີນ ໃຫ້ເຈົ້າໜ້າທີ່ຕຳຫຼວດຈີນໄປດຳເນີນຄະດີ. ວັນທີ 4 ກໍລະກົດ 2026 ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສົມທົບກັບຄະນະສູນຮ່ວມມືວຽກງານຕຳຫຼວດລາວ-ຈີນ ໄດ້ນຳສົ່ງ ແລະ ມອບຜູ້ຖືກຫາກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ແກ້ງສະແກມເມີ ທີ່ເປັນຄົນສັນຊາດຈີນ ຈຳນວນ 174 ຄົນ, ຍິງສີ່ຄົນ ໃຫ້ເຈົ້າໜ້າທີ່ຕຳຫຼວດສາທາລະນະລັດປະຊາຊົນຈີນ ສືບຕໍ່ດຳເນີນຄະດີ ໂດຍຜ່ານດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ. ກຸ່ມຄົນດັ່ງກ່າວແມ່ນມີການເຄື່ອນໄຫວຕິດພັນກັບການກໍ່ອາຊະຍາກຳສໍ້ໂກງຊັບທາງລະບົບໂທລະຄົມ ແລະ ການສື່ສານ ຫຼື ອາຊະຍາກຳທາງລະບົບຄອມພິວເຕີ ກໍຄືກຸ່ມແກ້ງສະແກມເມີ, ເຊິ່ງຜູ້ຖືກຫາຈຳນວນດັ່ງກ່າວແມ່ນຖືກຂຶ້ນບັນຊີ ແລະ ຈັດສົ່ງມາຈາກຫຼາຍພາກສ່ວນຄື ກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ, ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ, ພ້ອມເຄື່ອງຂອງກາງການກະທຳຜິດຈຳນວນຫຼາຍລາຍການ ເປັນຕົ້ນແມ່ນ ຄອມພິວເຕີ, ໂທລະສັບມືຖື ແລະ ອື່ນໆ ທີ່ພົວພັນກັບການກະທຳຜິດ. ພິທີມອບຮັບຕົວຜູ້ຖືກຫາໃນຄັ້ງນີ້, ຕາງໜ້າເຈົ້າໜ້າທີ່ຝ່າຍລາວ ເຊັນບົດບັນທຶກມອບຮັບໂດຍທ່ານພັນເອກ ຟອງສາລີ ຈັນທະວົງສາ ຮອງຫົວໜ້າກົມຕຳຫຼວດຄຸ້ມຄອງຄົນຕ່າງປະເທດ, ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຝ່າຍຈີນເຊັນຮັບໂດຍທ່ານພັນໂທ ຈາງ ສຽນ ຫົວໜ້າໜ່ວຍງານຕຳຫຼວດກວດຄົນເຂົ້າອອກເມືອງ ເມືອງເມິງຫຼ້າກິ່ງ ແຂວງສິບສອງປັນນາ ແຂວງຢຸນນານ ສາທາລະນະລັດປະຊາຊົນຈີນ, ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ.